ສີ່ມາດຖານການໃຫ້ຄະແນນ IELTS ພາກ Speaking. ໜຶ່ງ ຄວາມຫຼ່ຽນໄຫຼ ແລະ ຄວາມຕໍ່ເນື່ອງ. ຢູ່ໃນນີ້ເວລາທີ່ເຮົາໄປເສັງເນາະ ເວລາທີ່ເຮົາເວົ້າ ເພິ່ນກໍຢາກຮູ້ວ່າ ໂອເຄ ເຮົາມີຄວາມຫຼ່ຽນໄຫຼໃນການທີ່ວ່າເຮົາເວົ້າ ຫຼືວ່າເຮົາຕອບຄຳຖາມນີ້ຫຼາຍໜ້ອຍສ່ຳໃດເນາະ. ຢູ່ນີ້ເຮົາກໍຕ້ອງໄດ້ເວົ້າແບບຊັດເຈນເນາະ ເວົ້າໃຫ້ແຈ້ງ ແລ້ວລວມເຖິງໂຄງສ້າງທີ່ເຮົາເວົ້າເນາະ ເວລາທີ່ເຮົາຕອບຄຳຖາມ ໂຕນີ້ກໍຕ້ອງໄດ້ມີໂຄງສ້າງເນາະທີ່ວ່າແຈ້ງ. ສອງ ການນຳໃຊ້ຄຳສັບ ຄືຢູ່ນີ້ເພິ່ນກໍຈະວັດຄືກັນເນາະວ່າເຮົານີ້ໃຊ້ຄຳສັບຫຼາກຫຼາຍຫຼືບໍ່ ແຕ່ວ່າເພິ່ນກໍຢາກຮູ້ວ່າເຮົາໃຊ້ຄຳສັບເຫຼົ່ານັ້ນນີ້ເປັນແທ້ໆຫຼືບໍ່. ເວລາທີ່ເຮົາເວົ້າເນາະ ຄຳສັບທີ່ເຮົາເວົ້າອອກໄປ ບໍ່ແມ່ນເຮົາເວົ້າໄປຊື່ໆ ເພິ່ນຢາກໃຫ້ຮູ້ວ່າ ໂອເຄ ຂ້ອຍຮູ້ຄຳສັບນີ້ເດີ້ ແຕ່ຢູ່ໃນຫັ້ນເພິ່ນຈະວັດວ່າຄຳສັບທີ່ເຮົາໃຊ້ນີ້ ເຮົາໃຊ້ຖືກຕ້ອງຫຼືບໍ່ເນາະ. ການທີ່ເຮົາໃຊ້ຄຳສັບທີ່ຖືກຕ້ອງ ກໍຄືແມ່ນເຮົາໃຊ້ໃຫ້ມັນຖືກປະໂຫຍກທີ່ເຮົາໄດ້ເວົ້າອອກໄປນຳເພິ່ນຫັ້ນ. ສາມ ການອອກສຽງ ການອອກສຽງນີ້ໃຫ້ມັນມີຄວາມເປັນທຳມະຊາດເນາະ ຄືເຮົາບໍ່ແມ່ນດັດຫຼາຍເກີນໄປເນາະ. ແຕ່ຢູ່ໃນນີ້ມັນກໍບໍ່ໄດ້ໝາຍຄວາມວ່າເຮົາຈະຕ້ອງເຮັດໃຫ້ສຽງຄືຕ່າງປະເທດເນາະ ເຮົາເຮັດສຽງທຳມະດາຕາມທີ່ເຮົາລຶ້ງກໍໄດ້ເນາະ ບໍ່ເປັນຫຍັງ ແຕ່ຂໍໃຫ້ວ່າເວລາທີ່ເຮົາອອກສຽງແລ້ວໃຫ້ມັນແຈ້ງ ໃຫ້ເພິ່ນເຂົ້າໃຈໄດ້ເນາະ. ແລ້ວເພິ່ນກໍຢາກເຫັນວ່າຄວາມເປັນທຳມະຊາດ ເວລາທີ່ເຮົາໄປສຳພາດ ເວລາທີ່ເຮົາເວົ້າອອກມານີ້ ເພິ່ນສາມາດຮັບຮູ້ໄດ້ຫຼືບໍ່. ສີ່ ໄວຍາກອນ ແລະ ຄວາມຖືກຕ້ອງ. ໃນທີ່ນີ້ເນາະ ມັນຈະຄ້າຍໆກັນກັບຂອງການເສັງ writing ເນາະ ຫຼືວ່າເສັງການຂຽນ ຄືເພິ່ນຢາກຮູ້ວ່າຫຼັກໄວຍາກອນທີ່ເຮົາໃຊ້ເນາະ ມັນມີຄວາມປະສົມປະສານບໍ່ ມີທັງ simple ເນາະ ປະສົມກັບ complex ບໍ່ ອີ່ຫຍັງແບບນີ້. ແຕ່ວ່າທີ່ເພິ່ນຢາກຮູ້ແທ້ໆ ຄືເຮົາໃຊ້ເປັນບໍ່ເນາະ. ຄືຖ້າສົມມຸດວ່າເຮົາພະຍາຍາມເວົ້າໃຫ້ມັນຊັບຊ້ອນເນາະ ແຕ່ວ່າເພິ່ນບໍ່ເຂົ້າໃຈ ອັນນີ້ກໍຈະເຮັດໃຫ້ຄະແນນຫຼຸດເນາະ. ແຕ່ວ່າຖ້າສົມມຸດວ່າເຮົາໃຊ້ປະໂຫຍກທົ່ວໄປເນາະ ເປັນ simple ປະໂຫຍກບອກເລົ່າທຳມະດາ ແຕ່ວ່າເຮົາຮູ້ວິທີທີ່ຈະໃຊ້ເນາະ ແລ້ວເຮົາໃຊ້ມັນຖືກແທ້ໆເນາະ ໂຕນີ້ກໍຈະເຮັດໃຫ້ຄະແນນເຮົາຂຶ້ນມາໄດ້. ເຈົ້າ ອັນນີ້ແມ່ນສີ່ມາດຖານໃນການໃຫ້ຄະແນນຂອງພາກການເສັງເວົ້າເນາະ ຈະຄ້າຍໆກັນກັບການເສັງຂຽນ ແຕ່ໂຕທີ່ວ່າຕ່າງອອກມາກໍອາດຈະແມ່ນການອອກສຽງເນາະ ເຮົາຈະເຮັດແນວໃດໃຫ້ສຽງມັນເປັນທຳມະຊາດ. ເຈົ້າ ຂ້າພະເຈົ້າຫວັງວ່າບັນດາທ່ານຈະເອົາຄວາມຮູ້ເນາະ ແລະກະເທັກນິກດີໆແບບນີ້ໄປນຳໃຊ້ເນາະ ແລະກະຝຶກໃຊ້ໃນການເວົ້າ ໃນການຊ້ອມເວົ້າ ເພື່ອຈະເຮັດໃຫ້ທ່ານສາມາດຫຍັບໃກ້ເຂົ້າເປົ້າໝາຍຂອງທ່ານຫຼາຍຂຶ້ນ. ໂຊກດີ ແລ້ວພົບກັນໃໝ່.